ຫາກະໄດ້ 15 ແມັດ. ອັນນີ້ 6 ແມັດ 50 6 ແມັດ 50. ໂອ້ຍ ໝົດເດີ ສາວແຫຼມ. ຮະ ເທົ່າໃດກໍ 120. 120. ສູງຂຶ້ນໄປປະມານຈັກແມັດນີ້? 6 ແມັດ 50. 6 50 ກໍຄູນໄປແລ້ວນະ. ຄູນໄປໂຕ 700 ປາຍ ສະເພາະລອບນອກໄດ໋. 700 ຕາລາງ. 700 ຕາລາງ ປະມານ 5 ຕາລາງແມັດ. ສະເພາະຕົວນອກບໍ່ນີ້? ສະເພາະລາຍນອກຢ່າງດຽວ. ບັດນີ້ນອກໃນເດ້ບັດນີ້. ນອກໃນອີກ ມັນກໍພັນກວ່າ. ພັນປາຍ ນອກຂ້າງໃນ 1400 ກວ່າຕາລາງແມັດ. ລາຍລະອຽດໄວ້ເນາະ. ໂດຍ. ແຕ່ວ່າຊິໄດ້ 1400 ຕາລາງແມັດ ລອງຄູນເບິ່ງດູຫາອ້າຍ. ຄູນ 100 ກັນ ຕົກຢູ່ 140,000. ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ກະມາຖ່າຍວັດວາອາຮາມໃຫ້ເບິ່ງຄືເກົ່າພີ່ນ້ອງເອີຍ. ວັດນາຄາທິບໍດີເນາະ ສີສຸດໂທພີ່ນ້ອງເອີຍ ບ້ານທາດອີງຮັງນີ້ແຫຼະ ວັດບ້ານບ່າວພາມີ. ພໍດີວ່າມີທາງແມ່ຕູ້ບຸນທະວີ ອັງຕວນເນາະພີ່ນ້ອງເນາະ ພ້ອມດ້ວຍແມ່ພັນ ສິປະເສີດ ພີ່ນ້ອງເອີຍ ເພິ່ນຢູ່ທາງອອສເຕຣເລຍ ເພິ່ນໃຫ້ບ່າວພາມີກັບເອື້ອຍແຫຼມເນາະ ເຂົ້າມາຖ່າຍທຳເບິ່ງແດ່ ເພິ່ນວ່າ ຄວາມກວ້າງເນາະພີ່ນ້ອງເນາະ ເລື່ອງສາບນີ້ແຫຼະ ສາບວັດວາອາຮາມນີ້ແຫຼະພີ່ນ້ອງເອີຍ. ເພາະວ່າຕອນນີ້ຄືຍັງບໍ່ໄດ້ສາບເນາະ ເພິ່ນກໍໃຫ້ບ່າວພາມີເຂົ້າມາຖ່າຍເນາະ. ມື້ນັ້ນເພິ່ນກໍໄດ້ໃຫ້ບ່າວພາມີມາຖວາຍຊາຍ ແລະກະປູນພີ່ນ້ອງເອີຍເນາະ ທາງແມ່ບຸນທະວີ ແລະກະແມ່ພັນເນາະ ແລະກະພໍ່ພັນທອງເນາະ ຢູ່ທາງ USA ພ້ອມດ້ວຍຄອບຄົວເພິ່ນພີ່ນ້ອງເອີຍ ຫຼາຍທ່ານເນາະ ຊ່ອຍເຂົ້າມາພີ່ນ້ອງເອີຍ ກະຍັງຂາດເຫຼືອຈຳນວນຫຼາຍຢູ່ພີ່ນ້ອງເອີຍ ບໍ່ວ່າຊິເປັນປູນເນາະ ເພື່ອສາບນີ້ແຫຼະພີ່ນ້ອງ ແລະກະຊາຍພີ່ນ້ອງເອີຍ. ມື້ນີ້ບ່າວພາມີຊິເຂົ້າມາເນາະ ມາຖາມຍ່າເພິ່ນກ່ອນພີ່ນ້ອງເອີຍ ມາກັບເອື້ອຍແຫຼມນີ້ແຫຼະ ວ່າປະມານຈັກແມັດເນາະພີ່ນ້ອງເນາະ ຄວາມຍາວ ແລະກະຄ່າຊ່າງເທົ່າໃດເນາະ ເພາະວ່າກັບໂທຫາຊ່າງລົດແດ່ພີ່ນ້ອງເອີຍ ຫາອ້າຍເພິ່ນມາແທກໃຫ້ ມາເບິ່ງໃຫ້ວ່າຄວາມຍາວຂອງສາລາໂຮງທຳນີ້ ບ່າວພາມີຄິດວ່າປະມານ ບໍ່ແມ່ນຮອດ 100 ບໍ່ເອື້ອຍແຫຼມ ປະມານ 50 ກວ່າເນາະ ເພາະວ່ານອກໃນກະທັນໄດ້ສາບພີ່ນ້ອງເອີຍ ເພິ່ນອາດຈະມຸງແລ້ວແລ້ວ. ໂດຍ ເຂົ້າມາພີ້ສາກ່ອນ. ໂດຍ ສະບາຍດີເດີແມ່ເດີ. ໂດຍ ເອື້ອຍແຫຼມສະບາຍດີ. ເບິ່ງ ເບິ່ງ ຢ່າເຫົ່າລະ ຢ່າເຫົ່າ. ໂດຍ ຍ່າເພິ່ນບໍ່ຢູ່ບໍ່? ຍ່າໄປກວດມາ. ໂອ້ ຍ່າບໍ່ຢູ່ຊ້ຳ. ໂດຍ ຕອນນັ້ນພໍ່ແຕ່ແມ່ຂາວເນາະ. ໂດຍ ມາລ້ຽງໃໝ່ຫັ້ນ. ເພິ່ນໄປແຕ່ເຫິງລະບໍ່ແມ່? ເຫິງເຕີບ. ຈັກວ່າມາບໍ່ທັນຮອດບໍ່ຈັກ ຈັກວ່າມາແລ້ວບໍ່ຈັກ ເພິ່ນກໍຈັກໂມງເດ້ ຊິບໍ່ທັນເພນ ຄັນບໍ່ກິນເພນນະ. ໂດຍ ຂະນ້ອຍວ່າຊິມາ ມີຜູ້ໃຫຍ່ທາງອົດສະເຕຣເລຍແມ່ເອີຍ ເພິ່ນໃຫ້ເຂົ້າມາຖ່າຍທຳເບິ່ງວ່າ ຕອນນີ້ກໍຍັງຂາດເຫຼືອຫຼາຍຢູ່ເນາະ. ຫຼາຍຢູ່ລູກ ຫຼາຍຢູ່. ໂດຍ ມັນມຸງກໍບໍ່ທັນໄດ້ແລ້ວ. ໂດຍ ຍັງສອງທາງໄດ້ມຸງບໍ່ທັນໄດ້ແລ້ວ ເພິ່ນກໍວາງຕາມ ເພິ່ນໂທເອົາສອງສາມເທື່ອແລ້ວ ໂທໃຫ້ຊ່າງມາເຮັດ ວ່າຈະຂຶ້ນພັນສາ ເຂົ້າພັນສາອັນນີ້ ຊິທັນບໍ່ຫຼືບໍ່? ໂອ້ ພີ່ຊາຍຫັ້ນກະ ອັນນີ້ແມ່ອອກມາຍົມເພິ່ນຊ່ອຍແລ້ວກະ ໂດຍ ສັ່ງມາຫັ້ນໄດ້ 3 ກິໂລ. ໂດຍ ຂະນ້ອຍມາຖວາຍຊຸດນັ້ນກັບປູນແມ່ເອີຍ. ໂດຍ ອັນນີ້ກະມີປູນແດ່ ມີຢູ່ອັນປູນກໍດີ. ໂດຍ ແຕ່ເພິ່ນຍັງຖ້າແຕ່ຊ່າງບໍ່ນີ້ຄັບ? ຈັ່ງວ່າຊ່າງນີ້ກໍເພິ່ນພົວພັນແລ້ວບໍ່ ຫຼືວ່າແນວໃດ? ໂດຍ ນ້ອຍກໍຍັງບໍ່ຈັກ. ໂດຍ ໂດຍ ເພິ່ນໂທ ໂທໃຫ້ມາເຮັດໃຫ້ມັນແລ້ວຊະກວ່າ ເພິ່ນວ່າ ຢາກຂຶ້ນອັນນັ້ນໄດ້ມື້ໃດ ຊິທັນຢູ່ບໍ່ເນາະ ອັນວ່າຊິທັນ ອັນຂຶ້ນເຂົ້າພັນສານີ້ບໍ່? ຈັ່ງວ່າເພິ່ນວ່າມີຊ່າງເຮັດໃຫ້. ໂດຍ ຊ່າງຜູ້ເຮັດນະມັນບໍ່ມາ. ອັນມາເມື່ອກີ້ນີ້ກໍມາສອງສາມຄາບ ມາສອງສາມຄາບ ເພິ່ນໂທໃຫ້. ຊ່າງບ້ານໃດຫະແມ່? ຊ່າງບຽດ ຈັກບ້ານໃດ ຊ່າງບຽດ. ໂອ້ ລູກມັນຮັກ ໂດຍ ໂດຍ. ສົມມຸດວ່າມີຊ່າງຜູ້ອື່ນເພິ່ນບໍ່ໄດ້ບໍ່ເນາະ? ຈັ່ງວ່ານີ້ແຫຼະ. ໂດຍ ຖາມແມ່ທ່ານກ່ອນເນາະ. ເງິນເພິ່ນກໍຍັງບໍ່ໄດ້ຈ່າຍໝົດ ຕິດໜີ້ເຂົານີ້ ເອົາເຄື່ອງມາມຸງນີ້ກໍຍັງຫຼາຍ. ໂດຍ. ຈັກວ່າ ສາທຸ ຈັກວ່າ ຂະນ້ອຍຊິລອງໃຫ້ຊ່າງເພິ່ນແທກເບິ່ງກ່ອນແມ່ເອີຍ. ໂດຍ. ໂດຍ ຂະນ້ອຍໃຫ້ຢາກໃຫ້ແລ້ວ. ໂດຍ ກໍຂໍອັນແຜ່ເນາະພີ່ນ້ອງເນາະ ຜູ້ໃດມີໃຈໃສ່ສັດທາພີ່ນ້ອງເອີຍ. ສ້າງວັດດັງສ້າງວາໄດ້ບຸນ ໂດຍ ພໍດີນັດທາງອ້າຍ ຍາທ່ານກໍບໍ່ຢູ່ຊ້ຳ. ສະບາຍດີເດີອ້າຍລົດເດີ. ມາພີ້ອ້າຍແຫຼມ. ໂດຍ ວ່າຢາກນີ້ແຫຼະ ຫາໃຫ້ມາແທກເບິ່ງວ່າ ຄວາມກວ້າງນີ້ປະມານເທົ່າໃດນະ ລວງນີ້. ໂດຍ ວ່າຈັກແມັດຫັ້ນນະ. ແທກຮອບເບິດບໍ່? ໂດຍ ກວ້າງຢູ່ເນາະ. ໂອ້ໂຫ ເພິ່ນວ່າ 11 ປີບໍ່ເອື້ອຍແຫຼມ? ທຳມະດາແລ້ວ. ໂດຍ. ປ້າ ໂຕຫ້ອງມັນ 5 ແມັດພຸ້ນນີ້ 6 ແມັດພຸ້ນຈ້ະ. ຈັບເບິ່ງດູເອື້ອຍແຫຼມ. ມາພີ້ລູກຫຼ້າ ມາຢູ່ນຳບ່າວພີ້ລູກ ມາພີ້ໄວ້. ວັດຫຍັງນີ້ອ້າຍເທວ? ເອົາເທົ່າໃດ ເອົາເທົ່າໃດ ຫ້ອງນີ້ ຫ້ອງລະ 5 ແມັດ. ຫ້ອງລະ 5 ແມັດ. 10 ຢ້ານ 35 ແມັດ. ຈະບໍ່ຮອດເນາະ 100 ຫ້ອງລະ 5 ຫາກະໄດ້ 15 ແມັດ. 35 ເບິ່ງ ຍັບມາອີກ. ເອົາຫ້ອງນີ້ຄື 20 ແມັດ. 20 25 30 35 35 ແມັດ. 35 ແມັດນະ. ມາແຕ່ທາງຫຼັງບັດນີ້ເນາະ ວ່າຊິໄດ້ຈັກແມັດ 35 ຄູນຫຍັງບັດນີ້ 35 ຄູນ ຄູນ 20 ບັດນີ້. ຕົງນີ້ດອກເນາະ ມີຫ້ອງມີຫ້ອງບໍ່? 35 35 ແມັດ 30. 35 ແມັດ 30. ເດືອນ 20 ທາງນີ້ເນາະ. ຍັງທັນລະສາບເບິດເລີຍເນາະ. ໂອ້ ສາບເບິດເລີຍນະ 2 ເດືອນພຸ້ນແລ້ວ. ໂອ້ ເດືອນທີ່ແລ້ວນະ. ລວງຍາວນີ້ເທົ່າໃດເກາະ ເວົ້າກີ້ນີ້ຫະ? 35 35 ແມັດ. 35 ແມັດ 30 ຜ່ານັ້ນກໍ 35 ແມັດ 37 70 60 7 ແມັດ 60 70 ແມັດ 60 ເຊັນ ບວກອັນນີ້ກໍ 20 ແມັດ 30 40 ແມັດ 40 ແມັດ 60. ລວມເບິດທາງໜ້າ. ລວມທາງໜ້າ 40 ແມັດ 60 ບວກ ບວກຂາອີກ ບວກສາມເບິ່ງ ບວກສາມ ເບິ່ງ ເບິ່ງ ເບິ່ງເດີ. ໄດ້ໂທລະສັບນະ ເອື້ອຍແຫຼມນະ. 70 ປາຍເລີຍ. ໂອ້ ເຈັດ 70 ປາຍເນ າະ 100 ປາຍ 100 ສະເພາະທາງລຸ່ມນີ້ໄດ໋. ແມ່ນ ນີ້ສະເພາະ ແລ້ວກໍບໍ່ທັນໄດ້ແທກເປັນແມັດກະເລອອກມາໄດ໋ນີ້. ອັນນີ້ຄືຈັກແມັດ ມັນແມັດ ມັນຊິຂຶ້ນໄປ ອັນນັ້ນແນວໃດອັນນີ້ນະ ສູງເນາະ. ຄວາມສູງຕ້ອງຂຶ້ນໄປແທກຢູ່ເທິງ. ເດ້ ຍາເພິ່ນມາແລ້ວ ເອື້ອຍແຫຼມ. ຂະໜາດສ່ຳກັນແຫຼະ ຫຼືວ່າໄລ່ຈົກປະຕູບໍ່? ວ່າແລ້ວ ແລ້ວເຮົາຈະຫັກເອົາປະຕູນະ ປະຕູກໍບໍ່ໄດ້ປານໃດດອກ. ໃສ່ 20 ຄືກັນ 20 ທາງໜ້າກໍ 20 110 ພຸ້ນເດ້. 110 ປາຍໜ້ອຍໜຶ່ງ ປາຍຫົກ. 60 ເຊັນ ສົມມຸດວ່ານະ 50 110 110 ແມັດ 110 ແມັດ. ແບບໄລ່ອ້ອມເລີຍ ໄລ່ອ້ອມເລີຍ ພໍດີ 110 ແມັດ ພີ່ນ້ອງ. ໃຫ້ເພິ່ນມາແທກໃຫ້. ເມື່ອຊິໄປບອກແມ່ທ່ານກ່ອນ ເພິ່ນມາ ເພິ່ນມາແຕ່ສັກຢາໝາບໍ? ແມ່ນ ມາເພິ່ນບໍ່ ສະບາຍ ມາບໍ່ສະບາຍ. ເອົາລູກ 6 ແມັດ ອັນນີ້ 6 ແມັດ 50 6 ແມັດ 50. ໂອ້ຍ ໝົດເດີ ສາວແຫຼມ. ຮະ ຈະໄດ້ກໍ 120 120 ເທົ່າໃດກີ້ນະ? 110 110 ກີ້ນີ້. ເຫຼັກອັນນີ້ກໍພໍດີເລີຍເນາະ ຄວາມສູງ 110 ແມັດ. ໄລ່ອ້ອມເບິ່ງໃໝ່ໂລດເນາະ ໄລ່ເບິ່ງດູຈົ້ານະ 35 30 ທາງນີ້ເນາະ ຄູນສອງ 35 30 ຄູນສອງກໍເປັນ 60 60.6. ບໍ່ທຳມະດາເດີເຈ້ແຫຼມນີ້ ໄລ່ກໍເປັນ. ອ່ະ ໄດ້ ໄດ້ ມັນເປັນຫ້ອງ ເພາະວ່າຂ້າງນີ້ 30 35.30 ຄູນໃຫ້ສອງຂ້າງ ຄູນສອງ 70.6 ບວກ 20 ທາງຫຼັງ 20 ທາງໜ້າ 20 ຮ້ອຍ ອັນຮ້ອຍເທົ່າໃດ? 110 ໄລ່ 110 ເນາະ. ຮ້ອຍ ອັນຍັງທາງໃນບັດນີ້ເນາະ 10 110 ອັນນີ້ 110 ຄູນສອງບໍ່ບັດນີ້ ທາງໃນບໍ່? ຄວາມຍາວລວມເບິດເນາະ 110 ຍັງໄປເລີຍ ໄປຖ່າຍໄປສັນເຂົາ ໄປຖ່າຍເພິ່ນຍ່າງມາ ສະເພາະອັນເຮົາໂທຫາເພິ່ນບໍ່ໄດ້ ຈ້າງລໍ້ໄປສັກອັນຢາໝາ. ຈ້າງລໍ້ໄປ ເດ້ ເພິ່ນກໍມາ. ຊາຍອັນນີ້ຫາເປັນຊາຍເປື້ອນ ເອີ ແຫຼມເອີຍ ອັນນີ້ເພິ່ນວ່າ ແມ່ນ ຄັນໃຊ້ໄດ້ກໍມີໂຕນີ້ທີ່ເຮົາເອົາມາໃໝ່ນີ້. ນັ່ງລົງ ນະມັດສະການເດີຍ່າ. ນະມັດສະການເດີ ສະພອນ. ຂ້ານ້ອຍໂທຫາອັນບໍ່ຕິດ ຂ້ານ້ອຍເລີຍມາ. ໂອ້ຍ ຍາທ່ານເອີຍ ກັນພາກັນມາຖາມເບິ່ງ ຜູ້ໃຫຍ່ເພິ່ນມາຖ່າຍໃຫ້ເບິ່ງວ່າ ອັນໃຫ້ຊ່າງມາແທກລອງເບິ່ງວ່າມັນຈັກແມັດ ຈັກແມັດ ສົມມຸດໂບກຫັ້ນນະ. ໂບກນະບໍ່? ໂດຍ. ວ້າຍ ກໍໄລ່ເບິ່ງເດ້ 30 ແມັດ 35 ແມັດ 35 30 ຈຸດ 35 ແມັດກັບຄູນ 20 ແມັດ ບັດນີ້ເດີ ທັງສູງຂຶ້ນໄປປະມານຈັກແມັດນີ້? 6 ແມັດ 50 6 50 ກໍຄູນໄປແລ້ວນະ. ຄູນໄປຕົກ 700 ປາຍ ສະເພາະລອບນອກນະ. 700 ຕາລາງ. 700 ຕາລາງກວ່າແມັດ ສະເພາະ 715 ຕາລາງແມັດ. ສະເພາະຕົວນອກບໍ່ນີ້? ສະເພາະໄລ່ນອກຢ່າງດຽວ. ເອີ ບັດນີ້ນອກໃນເດ້ບັດນີ້? ນອກໃນອີກ ມັນກໍພັນກວ່າ ພັນປາຍ ນອກຂ້າງໃນ 1400 ກວ່າຕາລາງແມັດ. ລາຍລະອຽດໄວ້ເນາະ. ໂດຍ 1400 ຕາລາງແມັດ ລອງຄູນເບິ່ງດູຫາອ້າຍ. ຄູນ 100 ກັນ ຕົກຢູ່ 140,000. ໂດຍ ຕົກຢູ່ 140,000 ບາດ. ແມ່ນ ສະເພາະຄ່າສ້າງ. ໂດຍ ໂດຍ ໂດຍ. ກໍມີແຕ່ວ່າຮູ້ລາຍລະອຽດນະ. ແມ່ນ ໃຜຢາກສົມທົບກໍ ແມ່ນ ຊ່ອຍກັນນຳ. ສະເພາະຄ່າສາດທາງນອກແມ່ນບໍ່ນີ້ຫະ? ບໍ່ ລວມທັງນອກທັງໃນເລີຍນະ. ລວມທັງນອກທັງໃນແມ່ນ 140,000 ບາດເນາະ. ແມ່ນ. ຄ່າສ້າງ ປູນນີ້ກໍຄືຊິຍັງຫຼາຍເນາະ. ໂອ້ ອັນປູນນີ້ລະດັບ 50-60 ໂຕນ. ໂດຍ. ປູນນະ ເພື່ອວ່າຜູ້ໃຫຍ່ເພິ່ນເຫັນຫຼາຍທ່ານ 50-60 ພີ່ນ້ອງເອີຍເນາະ. ບໍ່ເຂົ້າມາແຕ່ດົນເນາະ ເຫັນປະໃຫຍ່ເນາະ ສາລາອົງທຳ. ສົມມຸດກັນ ຍາທ່ານ ສົມມຸດສ້າງໂບກ ສົມມຸດເອົາຜູ້ອື່ນກໍໄດ້ບໍ່ ຫຼືວ່າຍາທ່ານ ກໍໄດ້ ຕ້ອງກຳບໍ່ຍາກເດ້. ແລ້ວແຕ່ ແລ້ວແຕ່ສັດທາ ແລ້ວແຕ່ສັດທາ. ໂດຍ. ໄດ້ງົບວ່າ ສົມມຸດເຮົາ ໄດ້ຈັກຫ້ອງກໍໃຫ້ເພິ່ນມາໂບກເພິ່ນເນາະ. ຈັ່ງຊີ້ລະວຽກ ແຕ່ມັນບໍ່ມານີ້ນະ. ພໍສ່ຳໃດກໍເອົາສ່ຳນັ້ນເນາະ ຍ່າເນາະ. ສົມມຸດວ່າໄດ້ຫ້ອງໜຶ່ງສອງຫ້ອງກໍເອົາສ່ຳນັ້ນເນາະ. ເອົາສ່ຳນັ້ນກໍໄດ້. ໂດຍ ຂ້ານ້ອຍ ໂດຍ ໂດຍ. ນັ້ນແຫຼະ ຈັ່ງວ່າພາກັນຖາມລາຍລະອຽດເບິ່ງ. ແມັດລະ 100. ບໍ່ແມ່ນວ່າມັນຊິໄດ້ເໝິດດອກ. ໂດຍ. ນັ້ນແຫຼະ ຈັ່ງວ່າ ເຂົາບໍ່ໄດ້ເໝິດເທື່ອດຽວມັນກໍດີ. ເບິດພາກດຽວ. ຄ່ອຍທາງໃນກໍເອົາທາງໃນເນາະ ຍ່າເນາະ. ເອີ ແມ່ນຫັ້ນແຫຼະ. ເອົາເນາະ ເພື່ອເພິ່ນ ຄືຂ້ອຍຕ້ອງການໃຫ້ມັນມຸງແລ້ວມັນມຸງສະບາຍເລີຍນີ້. ກໍມັນຍັງເຫຼືອແຕ່ຫຼົບ. ມຸງຊິແລ້ວລະບໍ່ນີ້ຫາຍ່າ? ຮະ? ຄືເປັນປ່ອງຢູ່ອັນນັ້ນ. ມັນຍັງບໍ່ຫຼົບມາໃຫ້ນະ ມັນບໍ່ຫຼົບ. ເອີ ວຽກກໍໄປເລື້ອຍໆ ຈັ່ງວ່າເນາະ. ເອົາໄປໃສນີ້ ວຽກກໍໂທຫາບໍ່ໄດ້ເລີຍ. ບັດຄືຍ່າທ່ານຈ້າງອັນຫວຽດອັນນັ້ນຫາ ຈ້າງເປັນຊ່ວງບໍ່ອັນນັ້ນ ຫຼືວ່າ? ຈ້າງເປັນຊ່ວງ. ໂອ້ ຈ່າຍໄປແລ້ວ 600,000 ປາຍ ຍັງເຫຼືອຢູ່ 120,000 ບາດ. ມີເງິນຊິຈ່າຍ ມັນບໍ່ໃຫ້ ມັນບໍ່ແລ້ວ. ເອີ ສະເພາະຊ່ວງທີ່ຍ່າຈ້າງນີ້ ເອີ ຍັງບໍ່ທັນລວມໂຕນີ້ແມ່ນບໍ່? ສະເພາະໂຄງເຫຼັກ. ສະເພາະໂຄງເຫຼັກ. ໂຄງ ເຫຼັກກະມຸງ ໂຄງເຫຼັກກະມຸງ. ປາ 600,000 ປາຍ 720,000 ບາດ. ຂອງນຳເຂົາເບິດ. ຂອງຂ້ອຍ ສະເພາະຄ່າສ້າງ. ມາແພງກະດໍເນາະ. ແມ່ນ ແພງເນາະ ລະວຽດເອົາແພງອັນນີ້ລະ 6-7 ແສນເນາະ ນັ້ນ 700,000 ສ່ຳນີ້ 720,000 720,000 ສະເພາະແຕ່ມຸງ ທັງໂຄງ ແລະ ມຸງພ້ອມ. ແມ່ນ ທັງໂຄງທັງມຸງ. ຄືເປັນເຫຼັກເປັນຫຍັງນີ້ ທາງນີ້ຊື້ເບິດເລີຍແມ່ນບໍ່? ທາງຍາເພິ່ນຊື້ອອກເບິດ ທາງວັດອອກ ມີແຕ່ຄ່າແຮງນະ ຄວາມໝາຍນີ້ ໂດຍ ຄ່າແຮງນີ້ ວັດສະດຸຂອງວັດ ສະເພາະແຮງ ສະເພາະຄ່າສ້າງຊະ ວ່າຊັ້ນນະຊະ. ໂດຍ ສະເພາະແຮງງານນະ ກໍບໍ່ໃຫ້ມັນແລ້ວນີ້ ມັນຄ້າງ. ແມ່ນຫັ້ນແຫຼະເນາະ. ໃຫ້ແລ້ວເຂົາຊິບໍ່ມາ ແຮງບໍ່ມາ. ໂອ້ຍ ແລ້ວກໍໄດ້ແລ້ວ ຫາຍມາ. ໂດຍ ມັນກໍທວງມາຢູ່ ຂ້ອຍກໍເສຍຢູ່. ຍັງໜ້ອຍດຽວໜຶ່ງນີ້ ຂ້າງນີ້ເນາະ. ໂອ້ ຍັງ ຈະລົບນະ ລົບແລ້ວກໍມາໃສ່ຕົງນີ້ ໜ້າຈົວສອງອັນນີ້ ກັບລົບ ໜ້າຈົວ ແລ້ວກໍຊິໃສ່ອັນນັ້ນ ຟາເຊລາເອົາໃຫ້ມັນຂຶ້ນ. ບໍ່ ຍາທ່ານ ທາງໃນນີ້ຫັ້ນ ເພິ່ນຊິສ້າງພະພຸດທະຮູບບໍ່? ແມ່ນ ເພິ່ນຈະອາດຊິນຳ ເພິ່ນຊິເບິ່ງກ່ອນ ໃຫ້ມັນອັນນັ້ນກ່ອນ ມັນແລ້ວໄປກ່ອນນີ້ ຕາເທິງ ຍົກໂຊຟາ ໂຊຟາເລີຍກ່ອນ. ດຽວມື້ຄືນວາງກະເບື້ອງໄປເບິ່ງ ລົມມາ ລົມມາກະໂຕະລົງມາຖືກ ອັນໂຍນໃສ່ຕະບຸນນະ ແຕກແມ່ນບໍ່? ເອີ ພຸ້ນໂຍນ ເນາະ ໃສ່ພຸ້ນ. ໂອ້ ໂອ້ຍ ເອົາກະເບື້ອງຂຶ້ນໄວ້ເທິງພຸ້ນ. ເຫັນມັນແລ້ວ ມັນແລ້ວໄປໂດນນະ. ຊ່າງຫວຽດ ເບິ່ງມັນຂົນເຄື່ອງຂຶ້ນໄວ້ນະ ຈັກມັນຊິໂຍນໃສ່ສູງເບິ່ງໄດ້ບໍ່ນີ້ ເຮົາກໍບໍ່ກ້າເຂົ້າມາໄດ້ ເບິ່ງອັນນັ້ນ ເຄື່ອງມັນນະ. ຢ້ານແຕ່ລົມຫັ້ນແຫຼະເນາະ ຍາມລົມມາແຮງ. ຊິໄດ້ມາປ່ຽນກະເບື້ອງ ມັນແຕກກໍບໍ່ໄດ້ງ່າຍອີກນະ. ວ້າຍ ບໍ່ງ່າຍ. ອ້າວ ພີ່ນ້ອງເອີຍເນາະ ຂໍແຜ່ບຸນມານຳຍາດພີ່ນ້ອງເບິດທຸກທ່ານເດີ ພີ່ນ້ອງເອີຍ ບໍ່ວ່າຊິຢູ່ຝັ່ງໄທ ຫຼືວ່າຢູ່ຕ່າງປະເທດເຮົາເນາະ ພໍ່ໆແມ່ໆ ມື້ນີ້ພາຊ່າງມາລົດມາເບິ່ງເລີຍມື້ນີ້. ຍັງບໍ່ໄດ້ເອົາເມືອ ເປັນເດືອນເປັນປີແລ້ວບໍ່? ອີຫຍັງຫັ້ນນາຍ ລົດຈັກປັ່ນໄຟບໍ່? ບໍ່ ຈັກເຄື່ອງຕັດນີ້ແຫຼະ. ເອີ ເພິ່ນສ້າງ 11 ປີແລ້ວ ຍາເພິ່ນວ່າ ແຕ່ຍາທ່ານຜູ້ເກົ່າ. ທຳມະດາ. ໂອ້ຍ ມັນບໍ່ໄດ້ແມ່ນຫຼັງນ້ອຍ. ແມ່ນຫັ້ນແຫຼະ. ບໍ່ເຄີຍເຂົ້າມາຈັກເທື່ອ. ມີແຕ່ໄປກາຍບໍ່ ໄອ້ລົດ? ນີ້ນະ ຂະນ້ອຍເຮັດຢູ່ແຖວນີ້ແຫຼະ ເຮັດນຳເພິ່ນນີ້ແຫຼະ. ບັດນີ້ຫາຊິແປງອັນນີ້ເດ້ຫັ້ນເນາະ ຕົວມັນແຕກຫະ. ແຕກແລ້ວແປງ ເອີ ໃສ່ໃໝ່ ສອງແຜ່ນສາມແຜ່ນ. ເພິ່ນເອົາຂຶ້ນໄວ້ເນາະ ຫວຽດນີ້ມັນເອົາຂຶ້ນໄວ້ກ່ອນ. ຮອດຂຶ້ນແລ້ວ ມັນຂຶ້ນແລ້ວກໍ ໂອ້ຍ ຍາກເລີຍ ມັນເຊົາ ມັນສູງ ມັນຊັນເດ້. ມັນຫຼົບ ມັນຫຼົບ ມັນຊິຢູ່ໄດ້ເດີ ມັນຫຼົບບໍ່ຍາກ ເວລາມີງານມີຫຍັງ ແມ່ນຫັ້ນແຫຼະ. ຄັນບໍ່ໄດ້ຫຼົບຄືແນວນີ້ແຫຼະເນາະ ໂຍມ ມັນຊິເປັນເຂົາ ບໍ່ໄດ້ທຽງກັນຢູ່ໃນເທິງ ເຂົ້າມາແລ້ວກໍໂຍນໂຍນໂຍນ ບັດນີ້ຍັງຊິແປງໃໝ່ອີກ ອັນນີ້ເນາະ ໂຕອັນກະເບື້ອງຕົກໃສ່ນີ້. ໂດຍ ຂະນ້ອຍ ໂດຍ ໂດຍ 1,000 ກວ່າຕາລາງແມັດ ບອກວ່າຊັ້ນໂລດ. ເທົ່າໃດກໍ 140,000 ບໍ່ກີ້ນີ້ຫະ ນອກໃນ. ສະເພາະນອກບໍ່ ນອກໃນໝົດບໍ່? ນອກໃນ ນອກໃນ ແສນປາຍ ບໍ່ທັນໄລ່ເສົາໄລ່ຊິວເດີນະ. ເອີ ເສົາຊິວອີກເດ້ບາດ ເສົາອີກ. ເອົາເນາະ ດຽວຊິຖ່າຍໃຫ້ເພິ່ນເບິ່ງ ຄັນພໍເທົ່າໃດກະເອົາສ່ຳນັ້ນ. ເພິ່ນກໍ່ອັນນີ້ເນາະ ຄືຫວຽດໄປທັງຫຼາຍແທ້ ປະຫຼອກປະລົມຢູ່ເນາະ. ແມ່ນ ປານລົມເຂົາຊິໃສ່ໄມ້ ຫຼັງຄາ ຄືວ່າຫຼາຍ ທັງຫຼາຍ ຍັງຫຼາຍປະລົມ ທາງເທິງບໍ່ໄດ້ໃສ່ບໍ່ຈັກ ທາງເທິງ ຍັງ ຍັງໃສ່ຍອດໂຊຟາຢູ່ເດ້ ໃສ່ໂງ່ຢູ່ເດ້. ຍອດໂຊຟາຕິ ໂຊຟາໂງ່ໃບລະກາເດ້. ໂດຍ ໃຫ້ຫຼົບກ່ອນ ໃຫ້ມັນຢູ່ໄດ້ກ່ອນນະ ດຽວນີ້ເວົ້າພື້ນ ເອົາຕົວນີ້ກ່ອນນະ ດຽວນີ້ມັນຊິໃກ້ເຂົ້າພັນສາແລ້ວນີ້ ຝົນກໍຝົນເດ້ ຈັ່ງໃດ ແມ່ນຫັ້ນແຫຼະ. ເຂົ້າໄປແລ້ວໄປກິນເຂົ້າສະຫຼາກ ກໍຊິຂຶ້ນຢູ່ນີ້ວ່າ. ແມ່ນແຫຼະເນາະ ພໍດີ ເພາະວ່າຢູ່ໃນເຕັນມັນປຽກ ຢູ່ໃນເຕັນ. ມີແຕ່ເຫຼັກໃຫຍ່ໆເບິດເນາະ ເຫຼັກ ເຕັມມາຫຼາຍປີແລ້ວ ມັນປຽກ. ສາມຊັ້ນ ສີ່ຊັ້ນ. ໄວ້ລົດ ສົມມຸດໄລ່ເບິ່ງຫ້ອງໜຶ່ງນີ້ຈະຕົກເທົ່າໃດ ສົມມຸດວ່າ ສົມມຸດເຈົ້າພາບເຈົ້າສັດທາເພິ່ນວ່າຢາກ ສົມມຸດຜູ້ນີ້ເອົາຫ້ອງໜຶ່ງເນາະ. ແມ່ນ. ລາຄາແບບລະອຽດເລີຍນະ. ຫ້ອງໜຶ່ງກໍປະມານຈັກເທົ່າໃດ 10 ຕາລາງແມັດ ຮອດບໍ່ 10. 30. ສົມມຸດວ່າເພິ່ນມີສັດທາວ່າອັນຫ້ອງໜຶ່ງ ສອງຫ້ອງແບບຊີ້. ນອກໃນບໍ່? ບໍ່ໄດ້ ສະເພາະໄດ້ດ້ານນອກນີ້ ສະເພາະນອກບໍ່? 5 ຄູນ 6 ເດ້ ເອົາ ສົມມຸດຫ້ອງລະ 5 ແມັດ ຄູນ 6 ແມັດ 50 ອະ. ທາງນີ້ 5 ແມັດເນາະ. ແມ່ນ ຄວາມສູງ 6 ແມັດ 50. 6 ແມັດ 50 ຈັກຕາລາງ 30 ປາຍແມັດ. 32 ຕາລາງແມັດ. 32. ບາ ຮອດ 32 ຕາລາງແມັດເສີຍເນາະນີ້ເນາະ. ອ້າວ ກໍໄລ່ເອົານະ 5 ຄູນ 6. ໂອ້ 5 ຄູນ 6 ກໍ 30 ປັດ 5 ຮອດເສີຍ ປັດ 5 5 25 32 ຈຸດ 5. ຫ້ອງໜຶ່ງນະບໍ? ຫ້ອງດຽວນີ້ນີ້ 32. ງຶດຢູ່ ຂ້ອຍຍັງງຶດຢູ່ ນ້ອຍໆ ຄືວ່ານ້ອຍໆນະບໍ່? 32 ຕາລາງແມັດ. ແມ່ນແລ້ວ ມັນສູງນະຍາຍ. ສູງ. 32 ຫັ້ນ. ແມ່ນ ຕາໜຶ່ງ 3000 ຄູນ 100 ຄູນ 100 ແມັດລະ 100. ແມັດລະ 100. 3000 ປາຍ 3000. ແຕ່ສຳລັບຂ້ອຍຊື່ໆ ແຕ່ຄົນອື່ນມາມັນອາດຊິເກີນກວ່ານີ້ກໍບໍ່ຈັກ ແຕ່ຄົນອື່ນຊິໃຜວ່າເຂົາເວົ້າມານະ. ແລ້ວກໍປະມານ 3200 ບໍ? ລາຄານະ ເວົ້າເລື່ອງລາຄາ. ໂດຍ ໂດຍ ເອົາ ມີແຕ່ວ່າຈັ່ງຊັ້ນແຫຼະ ອ້າຍລົດເອີຍ. 50 200 ກໍມີ. ໂດຍ ມາຖ່າຍໃຫ້ແມ່ເພິ່ນເບິ່ງ ມີຜູ້ໃຫຍ່ສອງທ່ານເນາະ ເພິ່ນໃຫ້ມາຖ່າຍ ເພິ່ນວ່າ ໂອ້ຍ ວ່າເຫັນອັນບໍ່ທັນລະສາບ ເພິ່ນວ່າ. ກໍດີເດ້ ເອົາມາໄວ້ກໍດີ ປູນຊິແຂງແລ້ວ. ປູນຊິແຂງ. ປູນຊິແຂງແລ້ວ ມັນມີປູນແດງນະ ຂ້ອຍຈະເທ. ອັນນີ້ຫາໃຊ້ໄດ້ໂຕນີ້ເນາະ ຍາເນາະ ຊາຍນີ້ເນາະ. ອັນນີ້ຫັ້ນເອົາໄວ້ເທພື້ນບໍ່ ຊາຍເກົ່ານີ້? ມັນມີປູນແດງ ຂ້ອຍຈະເທທາງຫຼັງນະກ່ອນ. ໂອ້ ປູນແດງສອງໂຕນ ເທທາງຫຼັງ ເທເຂົ້າມາເລື້ອຍ ຂ້ອຍຈະຫາພາມາເທເລື້ອຍ. ເທກັນເປື້ອນນີ້ເນາະ. ກັນເປື້ອນນີ້ບໍ່ ມັນຊິໄດ້ໃຊ້ໃນງານຕົວນີ້ເດ້. ປູນແດງສອງໂຕນ. ເທໄວ້ ເທໄວ້ກ່ອນ ປູນແດງສອງໂຕນ. ພໍໄດ້ບຸນອັນເຂົ້າພັນສານີ້ ພໍໄດ້ອັນໃສ່ບາດຢູ່ເທິງນີ້ເນາະ. ເຂົ້າພັນສາເນາະ ມີແຕ່ບຸນໃຫຍ່ເທົ່ານັ້ນ. ເອີ ບຸນໃຫຍ່ແລ້ວ ບຸນໃຫຍ່ຕໍ່ໄປ ບຸນໃຫຍ່ໄດ ໋ ມີແຕ່ບຸນໃຫຍ່ນະ ເຂົ້າພັນສາ ອອກພັນສາ ບຸນຫໍ່ເຂົ້ານີ້ ເຂົ້າປະດັບປະດິນ ເຂົ້າປະດັບດິນ ບຸນຫໍ່ເຂົ້າ. ໂອ້ ເຂົາຢູ່ໃນເຕັນນະ ປຽກແຕ່ລະປີນັ້ນ. ແມ່ນຫັ້ນແຫຼະ. ເອີ ຂອງຝົນຕົກ. ຖືກວັນທີຫຍັງກໍ ເອື້ອຍແຫຼມ ເຈົ້າໄລ່ເບິ່ງຫາ ທີ 29 ເດືອນ 7. ເຮັດໄປກໍໄດ້ ກໍດີ ເຮັດໄປເລື້ອຍໆກໍໄດ້ ເຮັດມາມາກເລີຍໄດ໋ ວ່າຈັ່ງໃດ ເພິ່ນສັດທາເພິ່ນກ່ອນບໍ່ ຟັງສັດທາເພິ່ນກ່ອນບໍ່? ແມ່ນ. ດຽວຊິລົງມືເຮັດໂລດ. ດຽວຟັງເບິ່ງກ່ອນ ຂະນ້ອຍອັນຊິສົ່ງຄລິບໃຫ້ເພິ່ນເບິ່ງກ່ອນ. ເອີ ເພິ່ນນັ້ນ. ໂດຍ ວ່າມີທາງແມ່ບຸນທະວີ ແລະກໍແມ່ພັນ ເພິ່ນໃຫ້ຂະນ້ອຍມາຖ່າຍ. ເຟສເກົ່າຂ້ອຍນັ້ນມັນເປັນຈັ່ງໃດນະ ເຟສນັ້ນ ອັນໂຕນັ້ນ ເມສເຊັນເຈີນັ້ນ ຄືໂທບໍ່ໄດ້ບໍ? ມັນອັນນັ້ນ ມັນເດ້ງເຟສເກົ່າຂຶ້ນມາໃໝ່ນີ້. ຄວາມຈິງເຟສໂຕນີ້ຂ້ອຍລົບໄປແລ້ວນີ້ ເຟສນີ້ ບັດນີ້ເຈົ້າຂອງມັນເປັນໝູ່ເຈົ້າຂອງ ແປກປະຫຼາດ. ມີຈັ່ງຊັ້ນເນາະ ອ້າຍລົດເນາະ. ໂດຍ ຂໍໃຫ້ມີ ໂທຫາເຈົ້າຂອງ ໂດຍ ໂດຍ ຂໍ້ມູນເຈົ້າຂອງ. ໂອ້ ຕົ້ນຍູງຫຼາຍຕົ້ນເນາະ ເອົາມາປູກປັນຍານີ້. ປູກໄດ໋ ປະມານ 10 ກວ່າປີ 12 ປີ. ຕົ້ນຂະຍູງຫຼາຍຕົ້ນເຕີບ. 12 ປີປະມານນີ້. ຄັກໆ ລົມເຢັນຄັກ. ມັນເປັນແກ່ນຕອງນີ້ ຍັງ ຄັນຍັງເນາະ ມີແຕ່ກອສູງໆເນາະ ມັນງຳກັນຂຶ້ນເດ້ ມັນສູງ ມັນຂຶ້ນ. ອັນນີ້ຕົ້ນມະກອກບໍ່ນີ້ຮະ? ຕົ້ນມະກອກນີ້ກໍໄດ້ຮົ່ມເນາະ. ແມ່ນຫັ້ນແຫຼະ. ຍາມມັນເປັນໝາກກໍໄດ້ກິນພ້ອມ. ມາໃສ່ບາດຕື່ນແຕ່ໝາກກະບົກເນາະ ສາວແຫຼມ. ແມ່ນຈັ່ງໃດ ຍາມມັນຫຼົ່ນກໍຕ່າງຕ່າງເລີຍ. ແນວເຂົາຂາຍໄປຂາຍມາ ເຂົາກໍໄດ້ເກັບພໍໄດ້ກິນ. ແມ່ນຫັ້ນແຫຼະ. ມະກອກນີ້ເນາະ ກອກນີ້ເຂົາເຈົ້າທີ່ເຂົາຊິຕັດຂຶ້ນຕັດໄດ້ຄືກັນ. ໂດຍ ມີແຕ່ວ່າຈັ່ງຊັ້ນເດີຍ່າເດີ ຂ້ານ້ອຍກັບກ່ອນ. ເອີ ໂດຍ ໂດຍ ໄປລົດໄປ. ເອົາ ຈັ່ງໃດກໍເອົາບຸນນຳກັນເນາະອ້າຍເນາະ. ຂໍໃຫ້ມີຜູ້ໃຫຍ່ເພິ່ນຊ່ອຍກັນມາຫຼາຍຊ່ອງທາງພີ່ນ້ອງ. ຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບຸນທະວີ ອັງຕວນ. ແລະກະທາງແມ່ພັນ ສີປະເສີດເນາະ ພ້ອມດ້ວຍພໍ່ພັນທອງເນາະ ຈາກ USA ພີ່ນ້ອງເອີຍ ທີ່ໄດ້ຊ່ອຍມາກ່ອນໜ້ານີ້ ກະຂໍແຜ່ບຸນເນາະພີ່ນ້ອງເນາະ ຜູ້ໃດທີ່ມີຈິດໃຈໃສ່ສັດທາພີ່ນ້ອງເອີຍ ບ່າວພາມີຊິ ຖ້າວ່າມີງົບເນາະພີ່ນ້ອງເນາະ ຄືທາງຍ່າເພິ່ນວ່າແຫຼະ ກັບສ້າງລົດພີ່ນ້ອງເອີຍ ທັງໝົດທັງມວນ ແຕ່ຖ້າໃຜເນາະ ມີໃຈສັດທາ ຫ້ອງໜຶ່ງເນາະ ຫຼືວ່າອີງຕາມງົບປະມານເຮົາພີ່ນ້ອງເອີຍ ຢາກສ້າງວັດວາອາຮາມ ສາລາໂຮງທຳ ກະມີສ່ຳໃດກະຊ່ອຍສ່ຳນັ້ນພີ່ນ້ອງເອີຍ ບໍ່ໄດ້ໝາຍຄວາມວ່າມີຫຼາຍແລ້ວຊິຊ່ອຍຫຼາຍເນາະ ກະຍັງ ອັນນີ້ຫັ້ນແມ່ນເປັນວັດບ້ານຂອງບ່າວພາມີເດີພີ່ນ້ອງເອີຍ ວັດວາອາຮາມບ້ານບ່າວພາມີ ບ້ານເອື້ອຍແຫຼມພີ່ນ້ອງເອີຍ ຢູ່ໃກ້ກັນເນາະ. ຕອນນີ້ກໍເພິ່ນຍັງຖ້າຫວຽດພີ່ນ້ອງເອີຍ ມາມຸງຫຼັງຄານີ້ແຫຼະ ຍັງບໍ່ແລ້ວ ຂ້າງນັ້ນກັບອັດນີ້ ເພາະວ່າຈັກໜ້ອຍນີ້ບຸນເຂົ້າພັນສາພີ່ນ້ອງເອີຍ ກະຊິບໍ່ມີບ່ອນໃສ່ບາດ ເພາະວ່ານັ່ງຢູ່ເຕັນ ແລະເວລາຝົນຕົກ ແລ້ວກະບໍ່ມີບ່ອນຢູ່ ໂດຍ ຈຶ່ງວ່າແຜ່ອອກຕົນຍາດໂຍມເນາະ ພໍ່ໆແມ່ໆ ທີ່ຢູ່ຝັ່ງລາວຝັ່ງໄທ ຫຼືວ່າຕ່າງປະເທດພີ່ນ້ອງເອີຍ ຄືຕອນນີ້ປູນເຮົາກໍຍັງຂາດເຫຼືອຫຼາຍພີ່ນ້ອງເອີຍ ເປັນປູນເປັນຊາຍກໍຍັງຂາດເຫຼືອເນາະ ແລ້ວກໍຄ່າຊ່າງຫັ້ນແຫຼະ ມື້ນີ້ເຮົາພາຊ່າງເພິ່ນມາເບິ່ງເດີພີ່ນ້ອງເອີຍ ໂດຍ ປະ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບເດີພີ່ນ້ອງເດີເນາະ ຂອບບຸນຂອບຄຸນພໍ່ໆແມ່ໆ ພາກັນແຊພີ່ນ້ອງເອີຍ ແຊອອກໄປຫຼາຍໆເນາະ ຊ່ອງທາງໃຫ້ມີພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ໄດ້ຊ່ອຍວັດວາອາຮາມພີ່ນ້ອງເອີຍ ຖືວ່າເຮົາສ້າງບຸນໃຫຍ່ ເປັນວັດທີ່ວ່າພໍ່ແມ່ພີ່ນ້ອງບໍ່ທັນມອງເຫັນພີ່ນ້ອງເອີຍ ເພາະວ່າຫ່າງໄກແດ່ພີ່ນ້ອງເອີຍເນາະ ໂດຍ ອັນນີ້ແມ່ນວັດປ່ານາຄາທິບໍດີສີສຸດໂທເດີພີ່ນ້ອງ ວັດປ່າບ້ານທາດອີງຮັງເນາະ ນະຄອນໄກສອນ ສະຫວັນນະເຂດເຮົານີ້ແຫຼະ ໂດຍ ປະ ສຳລັບຄລິບນີ້ກໍໄປແລ້ວພີ່ນ້ອງເອີຍ ພົບພໍ້ກັນໃນຄລິບໜ້າເດີເນາະ ສຳລັບຄລິບນີ້ສະບາຍດີພີ່ນ້ອງ.